ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 10 ມັງກອນ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ແລະ ລ່າມພາສາເມີ ເສັງຢ່າງ ເຢຍຢ່າງ ແລະ ຕິ່ງໜິງ ຈັນທະວົງໄຊ ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້. ເລີ່ມດ້ວຍຂ່າວກ່ຽວກັບການເຊັນສັນຍາຮັບເອົາການຊ່ວຍເຫຼືອລ້າຈາກທາງລັດຖະບານຍີ່ປຸ່ນ ສຳລັບໂຄງການປັບປຸງໂຮງໝໍຢູ່ເຂດພາກໃຕ້ ໂຮງໝໍແຂວງຈຳປາສັກ. ໃນມື້ວັນທີ 9 ມັງກອນ 2026 ນີ້ ທີ່ກະຊວງການເງິນ, ກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ໄດ້ຈັດພິທີເຊັນສັນຍາຮັບເອົາການຊ່ວຍເຫຼືອລ້າຈາກທາງລັດຖະບານຍີ່ປຸ່ນ ສຳລັບໂຄງການປັບປຸງໂຮງໝໍເຂດພາກໃຕ້ ໂຮງໝໍແຂວງຈຳປາສັກ ດ້ວຍມູນຄ່າແມ່ນ 18 ລ້ານ 3 ແສນໂດລາສະຫະລັດ, ເຊິ່ງຈະເລີ່ມຈັດຕັ້ງປະຕິບັດນັບຕັ້ງແຕ່ເດືອນມັງກອນຂອງປີ 2026 ໄປຈົນເຖິງທ້າຍປີ 2028. ຈຸດປະສົງຂອງໂຄງການແມ່ນເພື່ອເລັ່ງໃສ່ໃນການສ້າງຄວາມເຂັ້ມແຂງໃຫ້ແກ່ລະບົບການກວດວິນິດໄສ ແລະ ປິ່ນປົວພະຍາດຂອງໂຮງໝໍແຂວງຈຳປາສັກ, ເຊິ່ງເປັນໂຮງໝໍຫຼັກໃນສີ່ແຂວງພາກໃຕ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນນີ້ມີແຂວງຈຳປາສັກ, ແຂວງອັດຕະປື, ແຂວງສາລະວັນ ແລະ ແຂວງເຊກອງ ແລະ ປັບປຸງລະບົບການສົ່ງຄົນເຈັບໃນພາກພື້ນ, ໂດຍສະເພາະກໍແມ່ນຈາກແຂວງໃກ້ຄຽງ ໃນການຍົກລະດັບສິ່ງອຳນວຍຄວາມສະດວກ ແລະ ອຸປະກອນທີ່ຈຳເປັນ ເພື່ອສະໜອງການບໍລິການການແພດໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ແກ່ຄົນເຈັບທີ່ມີອາການປ່ວຍຮຸນແຮງ. ເຊິ່ງທັງໝົດເຫຼົ່ານັ້ນແມ່ນຈະເປັນການປະກອບສ່ວນເຂົ້າໃນການເພີ່ມທະວີການບໍລິການທາງດ້ານສາທາລະນະສຸກ ແລະ ການແພດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິພາບ, ໂດຍສະເພາະກໍແມ່ນລະບົບທາງການແພດໃນສີ່ແຂວງພາກໃຕ້, ໂດຍປະຕິບັດຕາມການອະນຸມັດຂອງລັດຖະບານ, ຈຶ່ງໄດ້ມີການເຊັນລົງນາມຮ່ວມກັນຂອງທັງສອງຝ່າຍ, ເຊິ່ງຕາງໜ້າໃນພິທີລົງນາມສັນຍາຮ່ວມກັນຕາງໜ້າໃຫ້ແກ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍແມ່ນທ່ານປະລິນຍາເອກ ວົງຄຳແຫງ ຈັນທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ແລະ ຕາງໜ້າໃຫ້ແກ່ທາງເບື້ອງຂອງລັດຖະບານຍີ່ປຸ່ນ ໂດຍແມ່ນທ່ານນາງ ມິຍາໂກະ ໂກບາຍາຊິ ຫົວໜ້າອົງການຮ່ວມມືສາກົນຍີ່ປຸ່ນ ໄຈກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍແຂກຖືກເຊີນຈາກບັນດາກົມກອງ, ກະຊວງ, ຂະແໜງການທີ່ກ່ຽວຂ້ອງ ເປັນຕົ້ນກໍແມ່ນກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ຫ້ອງການກະຊວງສາທາລະນະສຸກ, ກົມອາຊີປາຊີຟິກ ແລະ ອາຟຣິກາ, ກະຊວງການຕ່າງປະເທດ ແລະ ບັນດາພະແນກ, ກົມກ່ຽວຂ້ອງຕ່າງໆ, ກະຊວງການເງິນ. ໂຄງການດັ່ງກ່າວນີ້ຈະຈັດຕັ້ງປະຕິບັດຕົວຈິງພາຍຫຼັງທີ່ໄດ້ມີການເຊັນສັນຍາ, ເຊິ່ງຈະໄດ້ຈັດຕັ້ງປະຕິບັດໂດຍອົງການຮ່ວມມືສາກົນຍີ່ປຸ່ນ ໄຈກາ ແລະ ກະຊວງສາທາລະນະສຸກ, ໂດຍແນໃສ່ໃນການຍົກລະດັບພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ ແລະ ອຸປະກອນທີ່ຈຳເປັນ ເພື່ອສະໜອງການບໍລິການການແພດ, ໂດຍສະເພາະກໍແມ່ນລະບົບທາງການແພດໃນສີ່ແຂວງພາກໃຕ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເພື່ອຊ່ວຍໃຫ້ຜູ້ທີ່ຕ້ອງການບໍລິການທາງການແພດສາມາດເຂົ້າເຖິງການບໍລິການທາງດ້ານສາທາລະນະສຸກທີ່ມີຄຸນນະພາບ, ສາມາດໄດ້ຮັບການຮັກສາທ່ວງທັນກັບເວລາ ແລະ ຫຼຸດຜ່ອນຄວາມຈຳເປັນໃນການເດີນທາງໄກເພື່ອຮັບການປິ່ນປົວທີ່ສຳຄັນ. ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຖະແຫຼງຂ່າວຜົນສຳເລັດຂອງກອງປະຊຸມໃນຄັ້ງນີ້, ເຊິ່ງພາຍຫຼັງດຳເນີນມາເປັນເວລາ 3 ວັນດ້ວຍຜົນສຳເລັດອັນຈົບງາມ. ຕອນບ່າຍວັນທີ 8 ມັງກອນ 2026 ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນສຳເລັດຂອງກອງປະຊຸມ ພາຍຫຼັງທີ່ດຳເນີນມາເປັນເວລາ 3 ວັນ, ໂດຍມີຜູ້ແທນທັງໝົດ 835 ສະຫາຍ, ຍິງ 123 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດທັງໝົດ 421,865 ສະຫາຍ. ພ້ອມນັ້ນມີແຂກຖືກເຊີນຈຳນວນ 391 ສະຫາຍ, ລວມມີຜູ້ເຂົ້າຮ່ວມກອງປະຊຸມໃຫຍ່ທັງໝົດ 1,226 ສະຫາຍ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການທາງດ້ານການເມືອງ, ສັງຄົມ ອັນສຳຄັນຍິ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ພາຍໃຕ້ບັນຍາກາດສ້າງສັນ, ມີຄວາມຮັບຜິດຊອບສູງ ແລະ ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ໄດ້ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ທີ່ສະເໜີໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ຊຶ່ງເປັນເອກະສານສຳຄັນທີ່ກຳນົດທິດທາງພື້ນຖານໃຫ້ແກ່ການວາງຍຸດທະສາດ ວິໄສທັດຂອງພັກ. ໂຄງການການເມືອງສະບັບນີ້ໄດ້ຕີລາຄາການຈັດຕັ້ງປະຕິບັດໂຄງການການເມືອງສະບັບທີ 2 ກໍຄືການນຳພາເຮັດສຳເລັດພາລະກິດປົດປ່ອຍຊາດ ແລະ ສ້າງພື້ນຖານຂອງລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ, ຊຶ່ງໄດ້ແບ່ງອອກເປັນສາມໄລຍະ. ພັກນຳພາພາລະກິດປົດປ່ອຍຊາດ, ພັກນຳພາພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ພັກນຳພາພາລະກິດປ່ຽນແປງໃໝ່. ພ້ອມກັນນັ້ນໄດ້ຍົກເຫັນບົດຮຽນທີ່ມີລັກສະນະເປັນກົດເກນຂອງການປະຕິວັດລາວຫົກປະການ. ພ້ອມນັ້ນຍັງໄດ້ວາງຈຸດໝາຍຮອດປີ 2025 ເມື່ອວັນສ້າງຕັ້ງພັກເຮົາຄົບຮອບ 100 ປີ, ແມ່ນສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາ ທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ແມ່ນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ເປັນແຜນງານໂຄງການລະດັບຊາດ, ລວມທັງຂອບການລົງທຶນສຳລັບໂຄງການເຫຼົ່ານັ້ນ. ໃນນັ້ນໄດ້ກຳນົດອອກເປັນຫົກເປົ້າໝາຍໃຫຍ່ ເພື່ອສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາກົດລະບຽບພັກສະໄໝທີ 12 ເພື່ອໃຫ້ສອດຄ່ອງຮອງຮັບກັບການຈັດຕັ້ງປະຕິບັດແນວທາງການເມືອງຂອງພັກ, ຊຸກຍູ້ວຽກງານກໍ່ສ້າງພັກ, ເຮັດໃຫ້ພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ມີຄວາມສາມາດພຽງພໍໃນການນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່, ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ຕີລາຄາສູງຕໍ່ກັບຄວາມບາກບັ່ນພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການປະດິດສ້າງໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນອັນປະເສີດຂອງພັກ ໃນການເພີ່ມທະວີຄວາມສາມັກຄີເປັນເອກະພາບຢູ່ພາຍໃນພັກ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ດຳເນີນການປັບປຸງ, ດັດແປງກົນໄກການນຳພາຊີ້ນຳຂອງສູນກາງພັກ ແລະ ຄະນະພັກແຕ່ລະຂັ້ນ, ປຸກລະດົມທົ່ວພັກ ແລະ ທົ່ວປວງຊົນເຂົ້າຮ່ວມການຈັດຕັ້ງປະຕິບັດແນວທາງການເມືອງຂອງພັກໃຫ້ມີຜົນສຳເລັດ. ກອງປະຊຸມໃຫຍ່ຂອງພວກເຮົາຄັ້ງນີ້ ຍັງໄດ້ເປັນເອກະສັນເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງປະກອບດ້ວຍກຳມະການສົມບູນ 73 ສະຫາຍ ແລະ ກຳມະການສຳຮອງ 15 ສະຫາຍ ເພື່ອເປັນແກ່ນສານນຳພາທົ່ວປວງພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ, ສ້າງບາດກ້າວບຸກທະລຸໃນການສ້າງການຫັນປ່ຽນທີ່ແຂງແຮງໃນການພັດທະນາ ແລະ ພາປະເທດຊາດກ້າວຂຶ້ນຢ່າງໜັກແໜ້ນຕໍ່ໄປ. ໃນກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຍັງໄດ້ເປັນເອກະພາບສູງ ເລືອກຕັ້ງຄະນະກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ເລືອກເອົາກຳມະການຄະນະເລຂາທິການສູນກາງພັກຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບຢ່າງສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ພ້ອມກັນນັ້ນກໍໄດ້ເລືອກຕັ້ງເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຍັງໄດ້ເລືອກຕັ້ງປະທານ, ບັນດາຮອງປະທານຄະນະກວດກາສູນກາງພັກ ປະກອບດ້ວຍຫົກສະຫາຍ, ໂດຍແມ່ນສະຫາຍ ວັນໄຊ ພອງສະຫວັນ ເປັນປະທານ. ໃນກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະພາບເລືອກຕັ້ງ ກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ເລືອກເອົາກຳມະການຄະນະເລຂາທິການສູນກາງພັກຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບຢ່າງສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ພ້ອມນັ້ນ ໄດ້ເລືອກເອົາສະຫາຍ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມໄດ້ເລືອກປະທານບັນດາຮອງປະທານຄະນະກວດກາສູນກາງພັກ ປະກອບດ້ວຍຫົກສະຫາຍ, ໂດຍແມ່ນສະຫາຍ ວັນໄຊ ພອງສະຫວັນ ເປັນປະທານ. ກອງປະຊຸມໄດ້ຮຽກຮ້ອງມາຍັງຄະນະພັກທຸກຂັ້ນ, ສະມາຊິກພັກທຸກສະຫາຍ ຈົ່ງເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ, ນຳພາມະຫາຊົນປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ໃຫ້ປາກົດຜົນເປັນຈິງ. ພ້ອມນີ້ຮຽກຮ້ອງມາຍັງພະນັກງານ, ນັກຮົບ, ປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນ ແລະ ພີ່ນ້ອງເຊື້ອຊາດລາວທີ່ຮັກຊາດ, ທີ່ດຳລົງຊີວິດ ແລະ ທຳມາຫາກິນຢູ່ຕ່າງປະເທດ, ຈົ່ງເຊີດຊູນ້ຳໃຈຮັກຊາດ, ເສີມຂະຫຍາຍມານະຈິດ ບາກບັ່ນບຸກບືນເຂົ້າໃສ່ການປະຕິບັດໜ້າທີ່ທຳມາຫາກິນ ແລະ ສ້າງສາບູລະນະລະບອບປະຊາທິປະໄຕປະຊາຊົນ, ກ້າວເດີນສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວພາກຄ່ຳປະຈຳວັນໃນມື້ນີ້ ຈະພາທ່ານຜູ້ຊົມໄປຫວນຄືນເຖິງກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 17 ເຖິງວັນທີ 21 ມີນາ 2011 ໂດຍກອງປະຊຸມໃຫຍ່ຄັ້ງນັ້ນໄດ້ເປັນເອກະພາບກັນໃນການວາງຄາດໝາຍຮັບຮອງເອົານັ້ນ ແລະ ຕ້ອງໄດ້ສູ້ຊົນປະຕິບັດໃຫ້ໄດ້ ເພື່ອສ້າງພື້ນຖານໃຫ້ແກ່ການຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020 ມານຳສະເໜີ. ລາຍລະອຽດເຊີນທ່ານຜູ້ຊົມຕິດຕາມຊົມໄດ້. ກອງປະຊຸມໃຫຍ່ຄັ້ງທີ 9 ຂອງພັກໄດ້ດຳເນີນໃນວັນທີ 17 ເຖິງວັນທີ 21 ມີນາ 2011 ທີ່ນະຄອນຫຼວງວຽງຈັນ, ມີຜູ້ແທນສົມບູນເຂົ້າຮ່ວມ 576 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 191,780 ສະຫາຍໃນທົ່ວປະເທດ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 9 ລວມທັງໝົດ 61 ສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ໃຫ້ມີຜົນສຳເລັດໃໝ່, ສ້າງບາດກ້າວບຸກທະລຸໃນການພັດທະນາໃຫ້ເປັນຈິງ ແລະ ນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນຕໍ່ໄປ. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 9 ໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງສະຫາຍ ຈຸມມະລີ ໄຊຍະສອນ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກສະໄໝໜຶ່ງ. ເລືອກຕັ້ງກຳມະການກົມການເມືອງປະກອບດ້ວຍ 11 ສະຫາຍ, ເລືອກຕັ້ງຄະນະເລຂາທິການສູນກາງພັກປະກອບດ້ວຍເກົ້າສະຫາຍ, ເລືອກຕັ້ງສະຫາຍ ບຸນຍັງ ວໍລະຈິດ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ພ້ອມນັ້ນ ເລືອກຕັ້ງປະທານ, ຮອງປະທານຄະນະກວດກາສູນກາງພັກ. ກອງປະຊຸມໄດ້ຈັດຂຶ້ນພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີເປັນປຶກແຜ່ນທົ່ວປວງຊົນລາວ ແລະ ຄວາມເປັນເອກະພາບພາຍໃນພັກ, ເຊີດຊູບົດບາດ ແລະ ຄວາມສາມາດນຳພາຂອງພັກ, ສ້າງບາດກ້າວບຸກທະລຸໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່, ສ້າງພື້ນຖານອັນໜັກແໜ້ນໃຫ້ແກ່ການນຳເອົາປະເທດເຮົາຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020 ແລະ ສືບຕໍ່ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ໄດ້ເປັນເອກະພາບຮັບຮອງເອົາຄາດໝາຍໃຫຍ່ທີ່ສຳຄັນຈຳນວນໜຶ່ງ ເພື່ອສູ້ຊົນປະຕິບັດສຳລັບໄລຍະແຕ່ນີ້ເຖິງປີ 2015 ໃຫ້ເປັນຈິງດັ່ງນີ້: ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນບົນພື້ນຖານການປັບປຸງລະບອບປະຊາທິປະໄຕປະຊາຊົນ ທີ່ພັກເຮົາເປັນແກນນຳ ໃຫ້ມີຄວາມໜັກແໜ້ນ, ໝັ້ນຄົງ ແລະ ມີປະຊາທິປະໄຕ, ຄວາມເປັນປຶກແຜ່ນພາຍໃນຊາດ, ຄວາມສາມັກຄີປອງດອງລະຫວ່າງເຜົ່າມີຄວາມໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດແຫ່ງຊາດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ລວມຍອດມູນຄ່າຜະລິດຕະພັນ GDP ເພີ່ມຂຶ້ນ 8 ສ່ວນຮ້ອຍຂຶ້ນໄປໃນແຕ່ລະປີ ແລະ ເມື່ອຮອດປີ 2015 ລວມຍອດມູນຄ່າຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນບັນລຸ 1,700 ໂດລາສະຫະລັດ. ການພັດທະນາໄດ້ຫັນປ່ຽນໄປຕາມທິດທີ່ຍືນຍົງ ຍ້ອນການພັດທະນາທາງດ້ານສັງຄົມ. ເມື່ອຮອດປີ 2015 ອັດຕາສ່ວນຄອບຄົວທຸກຍາກຍັງເຫຼືອບໍ່ເກີນ 10 ສ່ວນຮ້ອຍຂອງຈຳນວນຄອບຄົວໃນທົ່ວປະເທດ. ສຳເລັດການສຶກສາຊັ້ນປະຖົມພາກບັງຄັບ ແລະ ຕົວເມືອງສ່ວນໃຫຍ່ມີລະດັບການສຶກສາຈົບມັດທະຍົມຕອນຕົ້ນ ແລະ ມີອາຍຸຍືນສະເລ່ຍ 68.3 ປີ, ບັນລຸເປົ້າໝາຍສະຫະສະຫວັດດ້ານການພັດທະນາ. ວັດທະນະທຳແຫ່ງຊາດຍັງຄົງຄຸນຄ່າອັນດີງາມ, ທັງໄດ້ຮັບການສືບທອດ ແລະ ເສີມຂະຫຍາຍໃຫ້ອຸດົມຮັ່ງມີ. ກອງປະຊຸມໃຫຍ່ເປັນເອກະພາບກັນວາງຄາດໝາຍທີ່ໄດ້ຮັບຮອງເອົານັ້ນ ທີ່ຕ້ອງສູ້ຊົນປະຕິບັດໃຫ້ໄດ້ ເພື່ອສ້າງພື້ນຖານໃຫ້ແກ່ການຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020, ຫັນການພັດທະນາປະເທດໄປຕາມທິດເປັນອຸດສາຫະກຳ ແລະ ເປັນທັນສະໄໝ, ມີຄວາມໝັ້ນຄົງຍືນຍົງ. ເພື່ອເຮັດໃຫ້ບັນດາຄາດໝາຍສູ້ຊົນດັ່ງກ່າວນັ້ນປາກົດຜົນເປັນຈິງ, ກອງປະຊຸມໃຫຍ່ຍັງໄດ້ເປັນເອກະພາບກັນຮັບຮອງເອົາໜ້າທີ່ລວມດັ່ງນີ້: ຍຶດໝັ້ນການນຳພາການປ່ຽນແປງໃໝ່ຮອບດ້ານຢ່າງໜັກແໜ້ນ ແລະ ຖືກຕ້ອງຕາມຫົກຫຼັກການທີ່ວາງອອກ. ມີທັງຄວາມເດັດດ່ຽວປະດິດສ້າງໃນການຂຸດຄົ້ນກຳລັງແຮງສັງລວມ ແລະ ນຳໃຊ້ກາລະໂອກາດ ດ້ວຍການສ້າງບາດກ້າວບຸກທະລຸໃນສີ່ດ້ານໃຫ້ໄດ້ຄື ຕ້ອງບຸກທະລຸໃຫ້ໄດ້ທາງດ້ານຈິນຕະນາການ ດ້ວຍການປົດປ່ອຍ, ແກ້ໄຂທັດສະນະແນວຄິດແບບຄຳພີ, ຮັກສາເດີມ, ຂີ້ຄ້ານມັກງ່າຍ, ຊ້າຍຈັດຂວາໂພດ. ຕ້ອງບຸກທະລຸຢ່າງແຂງແຮງທາງດ້ານການພັດທະນາຊັບພະຍາກອນມະນຸດ, ໂດຍສະເພາະທາງດ້ານການກໍ່ສ້າງ ແລະ ບຳລຸງຍົກລະດັບຄວາມຮູ້ຄວາມສາມາດໃນດ້ານຕ່າງໆຂອງພະນັກງານ ໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງການພັດທະນາ. ຕ້ອງບຸກທະລຸໃນດ້ານການແກ້ໄຂລະບອບລະບຽບການບໍລິຫານຄຸ້ມຄອງທີ່ຍັງກົດໜ່ວງອັດຕັນການຂະຫຍາຍຕົວຂອງການຜະລິດທຸລະກິດ ແລະ ການບໍລິການໃຫ້ຕົກໄປຢ່າງຂາດຕົວ. ຕ້ອງບຸກທະລຸໃນດ້ານການແກ້ໄຂຄວາມທຸກຍາກຂອງປະຊາຊົນ ດ້ວຍການຂຸດຄົ້ນແຫຼ່ງທຶນຕ່າງໆ ແລະ ດ້ວຍນະໂຍບາຍສົ່ງເສີມເປັນພິເສດ, ສ້າງພື້ນຖານໂຄງລ່າງທາງດ້ານເສດຖະກິດສັງຄົມຢ່າງມີຈຸດສຸມ ເພື່ອເປັນກຳລັງແຮງຊຸກດັນໃຫ້ແກ່ການພັດທະນາໃນຂົງເຂດອື່ນໆ. ເພື່ອເຮັດໃຫ້ຄາດໝາຍ ແລະ ທິດທາງລວມດັ່ງກ່າວປາກົດຜົນເປັນຈິງ, ພວກເຮົາຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດວຽກງານຈຸດສຸມຈຳນວນໜຶ່ງໃຫ້ດີດັ່ງນີ້: ຕ້ອງເພີ່ມທະວີການສ້າງພັກດ້ານການເມືອງແນວຄິດ ແລະ ເອົາໃຈໃສ່ປັບປຸງວຽກງານຄົ້ນຄວ້າທິດສະດີຢ່າງຈົດຈ່ອ, ສືບຕໍ່ຍຶດໝັ້ນໃນທິດສະດີມາກ ແລະ ໃນອຸດົມການສັງຄົມນິຍົມ, ສືບຕໍ່ປັບປຸງພັກໃຫ້ເຂັ້ມແຂງທາງດ້ານການຈັດຕັ້ງ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ, ພິເສດແມ່ນໃນອົງການການນຳສູງສຸດຂອງພັກ, ຍຶດໝັ້ນໃນຫຼັກການລວມສູນປະຊາທິປະໄຕ, ເສີມຂະຫຍາຍປະຊາທິປະໄຕໄປພ້ອມໆກັບການເພີ່ມທະວີລະບຽບວິໄນຢູ່ພາຍໃນພັກຢ່າງເຂັ້ມງວດ, ປັບປຸງແບບແຜນນຳພາ, ຍົກສູງຄວາມສາມາດກຳອຳນາດຂອງພັກ, ຍົກສູງຄຸນນະພາບຂອງວຽກງານກວດກາໄປພ້ອມໆກັບການຍົກລະດັບຄວາມສາມາດຂອງພະນັກງານກວດກາ, ປັບປຸງວຽກງານຄຸ້ມຄອງ ແລະ ປ້ອງກັນພັກໃຫ້ເປັນລະບົບ, ພິເສດ ການປົກປ້ອງແນວທາງການເມືອງ, ອົງການການນຳຂອງພັກ, ພ້ອມດ້ວຍການຈັດຕັ້ງຂອງພັກ ແລະ ສະມາຊິກພັກ, ພ້ອມດ້ວຍພະນັກງານສະມາຊິກພັກ ຕ້ອງມີການຝຶກຝົນຕົນເອງເປັນປະຈຳ, ວຽກງານພະນັກງານ ແລະ ການບຳລຸງສ້າງຖັນແຖວພະນັກງານໃຫ້ມີຄຸນນະພາບ. ພ້ອມກັນນັ້ນກໍປະຕິບັດໃຫ້ເປັນຈິງຕາມທິດນຳທີ່ວ່າ ສ້າງໃຫ້ຖັນແຖວພະນັກງານທີ່ສອດຄ່ອງກັບໂຄງປະກອບ, ພຽງພໍກັບຄວາມຕ້ອງການໂດຍພື້ນຖານ, ຄົບຊຸດ ແລະ ມີຖັນແຖວສືບທອດຕໍ່ເນື່ອງທີ່ໜັກແໜ້ນ, ມີການຄຸ້ມຄອງນຳໃຊ້ຢ່າງເໝາະສົມ ແລະ ມີປະສິດທິພາບ. ບັນດາໜ້າທີ່ທິດທາງຈຸດສຸມໃນແຕ່ລະດ້ານທີ່ກອງປະຊຸມໃຫຍ່ຄັ້ງທີ 9 ໄດ້ວາງອອກນັ້ນ ລ້ວນແຕ່ແນໃສ່ບາດກ້າວບຸກທະລຸໃນແຕ່ລະຂົງເຂດວຽກງານ. ສະນັ້ນ, ພວກເຮົາຕ້ອງຄົ້ນຄວ້າກຳແໜ້ນ ແລະ ປະຕິບັດຢ່າງເອົາຈິງເອົາຈັງ. ທ່ານຜູ້ຊົມ, ທີມຂ່າວໂທລະພາບແຫ່ງຊາດລາວເຮົາຍັງມີບົດຫວນຄືນກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 18 ຫາ 22 ມັງກອນ 2016. ກອງປະຊຸມໃຫຍ່ໄດ້ຮັບຮອງເອົາຂໍ້ສະຫຼຸບເຈັດປະການ ເປັນບົດຮຽນອັນປະເສີດທີ່ຖອດຖອນໄດ້ຈາກພຶດຕິກຳແຫ່ງການຈັດຕັ້ງນຳພາປະຕິບັດກອງປະຊຸມໃຫຍ່ຄັ້ງທີ 9 ແລະ 30 ປີແຫ່ງການປ່ຽນແປງໃໝ່ມານຳສະເໜີ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ໄດ້ດຳເນີນແຕ່ວັນທີ 18 ຫາ 22 ມັງກອນ 2016 ທີ່ນະຄອນຫຼວງວຽງຈັນ, ພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາ ແລະ ລັກສະນະນຳພາຂອງພັກ, ເພີ່ມທະວີຄວາມສາມັກຄີທົ່ວປວງຊົນທັງຊາດ, ຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ຫຼັກການ, ປົກປັກຮັກສາ ແລະ ພັດທະນາປະເທດຊາດ ຕາມທິດຍືນຍົງສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ. ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້ ມີຜູ້ແທນສົມບູນ 685 ສະຫາຍ, ໃນນັ້ນມີຜູ້ແທນບົ່ງຕົວໜຶ່ງສະຫາຍ. ບັນດາຜູ້ແທນກອງປະຊຸມໃຫຍ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດໃນທົ່ວປະເທດ 252,879 ສະຫາຍ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຕົກລົງບັນຫາສຳຄັນຂອງພັກ, ຂອງຊາດ, ພາຍໃຕ້ບັນຍາກາດອັນສ້າງສັນ, ມີຄວາມຮັບຜິດຊອບ, ທັງມີຄວາມສາມັກຄີເປັນເອກະພາບສູງ ແລະ ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ, ເຊິ່ງໄດ້ສະແດງອອກດັ່ງນີ້. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະສັນ ລາຍງານການເມືອງຂອງຄະນະບໍລິຫານງານສູນກາງພັກ ສະໄໝທີ 9 ສະເໜີຕໍ່ກອງປະຊຸມໃຫຍ່ຄັ້ງທີ 10 ໂດຍໄດ້ສະແດງຄວາມເຫັນດີເຫັນພ້ອມນຳການສະຫຼຸບຕີລາຄາຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ເປັນຕົ້ນແມ່ນບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດສັງຄົມ ແລະ ການປັບປຸງບູລະນະລະບົບເອົາມາດຖານແຫ່ງລັດ, ວຽກງານແນວໂຮມ ແລະ ວຽກງານມະຫາຊົນຂອງພັກ, ວຽກງານການຕ່າງປະເທດ ແລະ ການເຊື່ອມໂຍງສາກົນ, ວຽກງານກໍ່ສ້າງພະນັກງານ, ບັນດາຜົນສຳເລັດທີ່ບັນລຸໄດ້ໃນ 5 ປີຜ່ານມາ ໄດ້ສ້າງພື້ນຖານ ແລະ ທ່ວງທ່າໃໝ່ໃຫ້ແກ່ການສືບຕໍ່ຂະຫຍາຍຕົວຂອງປະເທດຊາດພວກເຮົາ ໄປຕາມທິດທາງ ແລະ ຈຸດໝາຍທີ່ວາງໄວ້. ກອງປະຊຸມໃຫຍ່ໄດ້ປະກອບຄຳຄິດຄຳເຫັນກ່ຽວກັບຂໍ້ຄົງຄ້າງໃນການນຳພາຊີ້ນຳຂອງພັກ, ເຊິ່ງເປັນສາເຫດຕົ້ນຕໍອັນໜຶ່ງທີ່ພາໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານຈຸດສຸມໃນບາງດ້ານບໍ່ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ ແລະ ໄດ້ເລັ່ງທວງໃຫ້ມີມາດຕະການທີ່ແທດເໝາະ ເພື່ອດຳເນີນການແກ້ໄຂຂໍ້ຄົງຄ້າງທີ່ຜ່ານມາຢ່າງຈິງຈັງ, ແນໃສ່ສ້າງການຫັນປ່ຽນອັນຕັ້ງໜ້າຫຼາຍຂຶ້ນໃນການຈັດຕັ້ງປະຕິບັດແນວທາງຂອງພັກຕໍ່ໄປ. ກອງປະຊຸມໃຫຍ່ໄດ້ຮັບຮອງເອົາຂໍ້ສະຫຼຸບເຈັດປະການທີ່ເປັນບົດຮຽນອັນປະເສີດທີ່ຖອດຖອນໄດ້ຈາກພຶດຕິກຳແຫ່ງການຈັດຕັ້ງນຳພາປະຕິບັດກອງປະຊຸມໃຫຍ່ຄັ້ງທີ 9 ແລະ 30 ປີແຫ່ງການປ່ຽນແປງໃໝ່. ພ້ອມນັ້ນໄດ້ກຳນົດເຈັດທິດທາງທີ່ໃຫຍ່ສຳລັບໄລຍະຕໍ່ໜ້າ. ກອງປະຊຸມໃຫຍ່ໄດ້ມອບໃຫ້ຄະນະບໍລິຫານງານສູນກາງພັກສະໄໝທີ 10 ຊີ້ນຳຈັດຕັ້ງການຄົ້ນຄວ້າກະກຽມກອງປະຊຸມໃຫຍ່ຄັ້ງນີ້ຢ່າງເປັນລະບົບເລິກເຊິ່ງ, ໂດຍສະເພາະແມ່ນໃຫ້ພະນັກງານສະມາຊິກພັກ ຜູ້ທີ່ເປັນຫຼັກແຫຼ່ງໃນທຸກອົງການ, ຂະແໜງການ, ທຸກທ້ອງຖິ່ນ, ທຸກຂົງເຂດວຽກງານ ແລະ ທຸກຂັ້ນໃຫ້ເຂົ້າໃຈຢ່າງຖືກຕ້ອງ, ເພື່ອສາມາດຜັນຂະຫຍາຍເຂົ້າສູ່ວຽກງານຕົວຈິງຢ່າງສອດຄ່ອງ ແລະ ນຳພາປະຕິບັດໃຫ້ເກີດໝາກຜົນຕົວຈິງ. ກອງປະຊຸມໃຫຍ່ໄດ້ຟັງລາຍງານກ່ຽວກັບວິໄສທັດຮອດປີ 2030, ຍຸດທະສາດການພັດທະນາເສດຖະກິດສັງຄົມໄລຍະ 10 ປີ 2016 ຫາ 2025 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 2016 ຫາ 2020. ກອງປະຊຸມໃຫຍ່ໄດ້ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 9 ໂດຍໄດ້ຕີລາຄາສູງຕໍ່ຄວາມພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການປະດິດສ້າງໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນຂອງພັກ. ກອງປະຊຸມໃຫຍ່ເລັ່ງທວງໃຫ້ຄະນະບໍລິຫານງານສູນກາງພັກສະໄໝທີ 10 ອອກແຮງເສີມຂະຫຍາຍຈຸດດີໃນດ້ານຕ່າງໆຢ່າງແຂງແຮງ. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 10 ໄດ້ເປັນເອກະພາບເລືອກຕັ້ງກຳມະການກົມການເມືອງສູນກາງພັກ, ເຊິ່ງປະກອບດ້ວຍ 11 ສະຫາຍ, ເປັນເອກະພາບຢ່າງສູງເລືອກເອົາສະຫາຍ ບຸນຍັງ ວໍລະຈິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ພ້ອມນັ້ນເລືອກເອົາກຳມະການຄະນະເລຂາທິການສູນກາງພັກເກົ້າສະຫາຍ. ກອງປະຊຸມໄດ້ເລືອກເອົາສະຫາຍ ພັນຄຳ ວິພາວັນ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ໃນກອງປະຊຸມຄັ້ງນີ້ໄດ້ເລືອກປະທານ, ບັນດາຮອງປະທານຄະນະກວດກາສູນກາງພັກ ປະກອບດ້ວຍເກົ້າສະຫາຍ, ໂດຍແມ່ນສະຫາຍ ບຸນທອງ ຈິດມະນີ ເປັນປະທານ. ກອງປະຊຸມໃຫຍ່ສະແດງຄວາມຊົມເຊີຍສັນລະເສີນພະນັກງານສະມາຊິກພັກ, ທະຫານ, ຕຳຫຼວດ, ຜູ້ປະກອບການຜະລິດ, ນັກທຸລະກິດ, ບໍລິການ, ສັງກັດໃນທຸກພາກສ່ວນເສດຖະກິດ ແລະ ປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນໃນຂອບເຂດທົ່ວປະເທດ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 9 ຕະຫຼອດໄລຍະ 5 ປີຜ່ານມາ ໃຫ້ບັນລຸຜົນສຳເລັດອັນສຳຄັນໃນຫຼາຍດ້ານ. ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການຫວນຄືນເຖິງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 13 ເຖິງວັນທີ 15 ມັງກອນ 2021, ກອງປະຊຸມໃຫຍ່ໄດ້ຮັບຮອງເອົາການເພີ່ມເຕີມບົດຮຽນສີ່ປະການ ທີ່ຖອດຖອນໄດ້ຈາກພຶດຕິກຳແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືພຶດຕິກຳຕົວຈິງໃນການນຳພາຂອງພັກເຮົາໃນຫຼາຍສິບປີທີ່ຜ່ານມາ. ລາຍລະອຽດເຊີນທ່ານຜູ້ຊົມຕິດຕາມຊົມ. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນໃນວັນທີ 13 ຫາ 15 ມັງກອນ 2021. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນກອງປະຊຸມແຫ່ງການສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ເຊິ່ງໄດ້ດຳເນີນພາຍໃຕ້ຄ້າຍວັນຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນໃນຊາດ, ຮັບປະກັນສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນການພັດທະນາເສດຖະກິດສັງຄົມໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ສືບຕໍ່ນຳປະເທດຊາດພົ້ນຈາກສະຖານະດ້ອຍພັດທະນາ ແລະ ກ້າວເດີນສູ່ຈຸດໝາຍສັງຄົມນິຍົມ. ສະນັ້ນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງນີ້ປາກົດຜົນເປັນຈິງ, ມີຄວາມຈຳເປັນຕ້ອງກຳແໜ້ນບາງເນື້ອໃນຈິດໃຈສຳຄັນ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ຮັບຮອງເອົາຢ່າງເປັນເອກະສັນລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 10 ໄດ້ຕີລາຄາຄາດໝາຍແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ໃນ 5 ປີຜ່ານມາ, ຜົນງານອັນພົ້ນເດັ່ນຮອບດ້ານ, ບົນຈິດໃຈສ້າງການຫັນປ່ຽນໃໝ່. ກອງປະຊຸມໃຫຍ່ໄດ້ຮັບຮອງເອົາການເພີ່ມເຕີມບົດຮຽນສີ່ປະການທີ່ຖອດຖອນໄດ້ຈາກພຶດຕິກຳແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືພຶດຕິກຳຕົວຈິງໃນການນຳພາຂອງພັກເຮົາໃນຫຼາຍສິບປີຜ່ານມາ, ເພື່ອບົດຮຽນ ແລະ ເປັນບ່ອນອີງທີ່ສຳຄັນໃນການປັບປຸງການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກໃນຕໍ່ໜ້າດັ່ງນີ້. ໃນການຍົກລະດັບຄວາມສາມາດ ແລະ ຄຸນນະພາບການນຳພາຂອງພັກ ມີຄວາມຈຳເປັນຕ້ອງຮັບປະກັນການກຳນົດເນື້ອໃນໜ້າທີ່ການເມືອງໃຫ້ຖືກຕ້ອງແທດຕົວຈິງ ແລະ ມີຄວາມເປັນໄປໄດ້ໃນທາງປະຕິບັດ, ຄຽງຄູ່ກັບການແກ້ໄຂບັນຫາດ້ານການຈັດຕັ້ງ, ການຈັດວາງບຸກຄະລາກອນ, ແບບແຜນການນຳພາຊີ້ນຳ ແລະ ການຄຸ້ມຄອງດ້ານລະບຽບວິໄນ. ການພັດທະນາເສດຖະກິດຂອງຊາດຕ້ອງມີການສົມທົບແໜ້ນລະຫວ່າງການຂະຫຍາຍພື້ນຖານການບໍລິການຂະໜາດໃຫຍ່ຢ່າງມີຈຸດສຸມ, ສ້າງເປັນຂະແໜງການ ແລະ ຜະລິດຕະພັນປາຍແຫຼມ ກັບການພົບປະກັນໃຫ້ຊາວຊົນນະ, ຮັບປະກັນການພັດທະນາຊັບພະຍາກອນ ທັງສະໜອງຄວາມຕ້ອງການ, ທັງສ້າງເປັນກຳລັງຂັບເຄື່ອນໃຫ້ແກ່ການພັດທະນາດ້ານເສດຖະກິດສັງຄົມ ແລະ ການປົກປ້ອງເສີມຂະຫຍາຍສິດຜົນປະໂຫຍດຂອງພົນລະເມືອງ, ຄຸນຄ່າຄວາມເປັນມະນຸດ ແລະ ຄວາມສີວິໄລດ້ານຈິດໃຈຂອງຄົນລາວ. ຜັນຂະຫຍາຍ ແລະ ຈັດຕັ້ງປະຕິບັດບັນດາມະຕິຄຳສັ່ງຂອງພັກ ແລະ ແຜນການ, ໂຄງການພັດທະນາຂອງລັດຢູ່ແຕ່ລະຂັ້ນ ຕ້ອງບົນພື້ນຖານການສົມທົບລະຫວ່າງຮັບປະກັນການຕົກລົງບັນຫາຕົວຈິງແບບໝູ່ຄະນະຢ່າງເຂັ້ມງວດ ກັບການເຊີດຊູບົດບາດນຳພາຊີ້ນຳບັນຊາຂອງຜູ້ເປັນຫົວໜ້າ. ບົນພື້ນຖານດັ່ງກ່າວ, ກອງປະຊຸມໃຫຍ່ໄດ້ກຳນົດທັດສະນະ ແລະ ຮັບຮອງເອົາແປດແຜນນະໂຍບາຍໃຫຍ່ ເພື່ອສູ້ຊົນຜັນຂະຫຍາຍ ແລະ ຈັດຕັ້ງປະຕິບັດສຳລັບ 5 ປີໃນຕໍ່ໜ້າ. ພ້ອມນັ້ນ, ສະແດງຄວາມເຫັນດີເຫັນພ້ອມ ແລະ ສະໜັບສະໜູນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 2021 ຫາ 2025 ເຊິ່ງແມ່ນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ເປັນແຜນງານໂຄງການລະດັບຊາດ, ລວມທັງຂອບການລົງທຶນສຳລັບໂຄງການເຫຼົ່ານີ້. ໃນນັ້ນໄດ້ກຳນົດອອກເປັນຫ້າເປົ້າໝາຍໃຫຍ່ ເພື່ອສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 10 ປະກອບດ້ວຍກຳມະການສົມບູນ 71 ສະຫາຍ ແລະ ກຳມະການສຳຮອງ 10 ສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ເປັນເອກະພາບເລືອກຕັ້ງກຳມະການກົມການເມືອງສູນກາງພັກປະກອບດ້ວຍ 13 ສະຫາຍ, ເລືອກເອົາກຳມະການຄະນະເລຂາທິການສູນກາງພັກຫ້າສະຫາຍ. ກອງປະຊຸມໄດ້ເປັນເອກະພາບຢ່າງສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ພ້ອມນັ້ນກໍໄດ້ເລືອກເອົາສະຫາຍ ບຸນທອງ ຈິດມະນີ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ໃນກອງປະຊຸມໄດ້ເລືອກປະທານ, ບັນດາຮອງປະທານຄະນະກວດກາສູນກາງພັກ ປະກອບດ້ວຍຫົກສະຫາຍ, ໂດຍແມ່ນສະຫາຍ ຄຳພັນ ພົມມະທັດ ເປັນປະທານ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ. ຫຼັງເຄົາລົບທຸງຊາດແລ້ວ ກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີຂ່າວກ່ຽວກັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ພ້ອມກັບຂ່າວອື່ນໆມານຳສະເໜີ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຮັບຮອງເອົາຜົນຂອງການປ່ອນບັດເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ໂດຍໄດ້ເປັນເອກະພາບເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວຄັ້ງທີ 12. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຮັບຮອງເອົາຜົນຂອງການປ່ອນບັດເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເລືອກເອົາກຳມະການສົມບູນສູນກາງພັກທັງໝົດ 73 ສະຫາຍ, ຍິງ 12 ສະຫາຍ, ປະກອບມີດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໃສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ອານຸພາບ ຕຸນາລົມ, 11 ສະຫາຍ ທອງສະລິດ ມັງໜໍ່ເມກ, 12 ສະຫາຍ ນາງ ສຸນທອນ ໄຊຍະຈັກ, 13 ສະຫາຍ ນາງ ວຽງທອງ ສີພັນດອນ, 14 ສະຫາຍ ກອງແກ້ວ ໄຊສົງຄາມ, 15 ສະຫາຍ ສອນທະນູ ທຳມະວົງ, 16 ສະຫາຍ ວິໄລວົງ ມຸດດາຄຳ, 17 ສະຫາຍ ເພັດ ພົມພິພັກ, 18 ສະຫາຍ ສັນຕິພາບ ພົມວິຫານ, 19 ສະຫາຍ ນາງ ບຸນຄຳ ວໍລະຈິດ, 20 ສະຫາຍ ບົວຄົງ ນາມມະວົງ, 21 ສະຫາຍ ນາງ ໃບຄຳ ຂັດທິຍະ, 22 ສະຫາຍ ອະລຸນໄຊ ສຸນນະລາດ, 23 ສະຫາຍ ນາງ ສວນສະຫວັນ ວິຍະເກດ, 24 ສະຫາຍ ໂພໄຊ ໄຊຍະສອນ, 25 ສະຫາຍ ລາວເປົາຊົງ ນະວົງໄຊ, 26 ສະຫາຍ ຄຳລຽງ ອຸທະໄກສອນ, 27 ສະຫາຍ ບຸນໂຈມ ອຸບົນປະເສີດ, 28 ສະຫາຍ ຄຳພອຍ ວັນນະສານ, 29 ສະຫາຍ ເຫຼັກໄຫຼ ສີວິໄລ, 30 ສະຫາຍ ຄຳໄຫຼ ສີປະເສີດ, 31 ສະຫາຍ ວັນໄຊ ພອງສະຫວັນ, 32 ສະຫາຍ ນາງ ອາລີ ວົງໜໍ່ບຸນທຳ, 33 ສະຫາຍ ໄພວີ ສີບົວລີພາ, 34 ສະຫາຍ ພູວົງ ອຸ່ນຄຳແສນ, 35 ສະຫາຍ ບຸນຈັນ ສີວົງພັນ, 36 ສະຫາຍ ທອງສະຫວັນ ພົມວິຫານ, 37 ສະຫາຍ ໄຊຊະນະ ໂຄດພູທອນ, 38 ສະຫາຍ ອາດສະພັງທອງ ສີພັນດອນ, 39 ສະຫາຍ ລີເບີ ລີບົວປ້າວ, 40 ສະຫາຍ ນາງ ບຸດສະດີ ທະນະເມືອງ, 41 ສະຫາຍນາງ ປິງຄຳ ລາຊະສີມາ, 42 ສະຫາຍພົນໂທ ວັນທອງ ກອງມະນີ, 43 ສະຫາຍ ດາວວົງ ພອນແກ້ວ, 44 ສະຫາຍ ມາໄລທອງ ກົມມະສິດ, 45 ສະຫາຍ ບຸນຄົງ ຫຼ້າຈຽມພອນ, 46 ສະຫາຍ ວັນສີ ກົວມົວ, 47 ສະຫາຍ ວິໄລວັນ ບຸດຕາຄຳ, 48 ສະຫາຍ ລິນຄຳ ດວງສະຫວັນ, 49 ສະຫາຍ ວຽງທະວິສອນ ເທບພະຈັນ, 50 ສະຫາຍ ມອນໄຊ ລາວມົວຊົງ, 51 ສະຫາຍ ນາງ ອຳໄພວອນ ລ້ອມບຸນແພງ, 52 ສະຫາຍ ພົນຈັດຕະວາ ນາງ ລີວົງ ລາວລີ, 53 ສະຫາຍ ພອຍຄຳ ຮຸ່ງບຸນຍວງ, 54 ສະຫາຍ ພົນຕີ ສົມພອນ ມິດຕະພອນ, 55 ສະຫາຍ ບຸນຫຼາຍ ບຸດທິ, 56 ສະຫາຍ ບຸນເຫຼື້ອມ ມະນີວົງ, 57 ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ, 58 ສະຫາຍ ບຸນເຫຼືອ ພັນດານຸວົງ, 59 ສະຫາຍ ສັນຕິສຸກ ສິມມາລາວົງ, 60 ສະຫາຍ ທອງລີ ສີສຸລິດ, 61 ສະຫາຍ ພູທະນູເພັດ ໄຊສົມບັດ, 62 ສະຫາຍ ພຸດພັນ ແກ້ວວົງໄຊ, 63 ສະຫາຍ ເພັງນິລັນ ຄຳພັນເພັງ, 64 ສະຫາຍ ບຸນເຖິງ ດວງສະຫວັນ, 65 ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, 66 ສະຫາຍ ພົນໂທ ວົງສອນ ອິນປານພິມ, 67 ສະຫາຍ ພົນໂທ ສາຍໃຈ ກົມມະສິດ, 68 ສະຫາຍ ຜາຄຳ ອິນແສງ, 69 ສະຫາຍ ຄຳລາວັນ ຈັນທະລາວັນ, 70 ສະຫາຍ ນາງ ທຸມມາລີ ວົງພະຈັນ, 71 ສະຫາຍ ສຸກຄຳເພັດ ເຮືອງບຸດສີ, 72 ສະຫາຍ ພົນຈັດຕະວາ ຄອນສະຫວັນ ສົມພະໄຊ, 73 ສະຫາຍ ໂພໄຊ ໄຂຄຳພິທູນ. ກຳມະການສູນກາງພັກສຳຮອງມີຈຳນວນ 15 ສະຫາຍ, ຍິງໜຶ່ງສະຫາຍ. ໜຶ່ງ ສະຫາຍ ວາລະໄຊ ເລັ່ງສະຫວັດ, ສອງ ສະຫາຍ ດາວສະຫວັນ ເຄືອມີໄຊ, ສາມ ສະຫາຍ ມີໄຊ ພົມເຂ, ສີ່ ສະຫາຍ ຄຳມອນ ຈັນທະຈິດ, ຫ້າ ສະຫາຍ ສຸລິວັດ ສຸວັນນະຈຸມຄຳ, ຫົກ ສະຫາຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ, ເຈັດ ສະຫາຍ ຈິນດາວົງ ໂພສີຄຳ, ແປດ ສະຫາຍ ພິໄລທອງ ຈິດມະນີ, ເກົ້າ ສະຫາຍ ວັນນະໄຊ ຊາດຕະກຸນ, 10 ສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ, 11 ສະຫາຍ ທະນົງໄຊ ຄຸດໄພທູນ, 12 ສະຫາຍ ນາງ ມີນາ ສີວິໄລ, 13 ສະຫາຍ ບຸນທະວີ ສໍສຸກັນ, 14 ສະຫາຍ ພົນຈັດຕະວາ ສຸລິໄຊ ພິຈິດ, 15 ສະຫາຍ ອາຄົມເດດ ວົງໄຊ. ກອງປະຊຸມໄດ້ເປັນເອກະພາບເລືອກຕັ້ງເອົາກົມການເມືອງສູນກາງພັກປະກອບມີ 13 ສະຫາຍ, ຍິງໜຶ່ງສະຫາຍ, ມີດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກີແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໃສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ທອງສະລິດ ມັງໜໍ່ເມກ, 11 ສະຫາຍ ເພັດ ພົມພິພັກ, 12 ສະຫາຍ ພົນໂທ ຄຳລຽງ ອຸທະໄກສອນ, 13 ສະຫາຍ ວັນໄຊ ພອງສະຫວັນ. ຄະນະເລຂາທິການສູນກາງພັກປະກອບມີ 11 ສະຫາຍ, ຍິງສີ່ສະຫາຍ, ມີດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສາມ ສະຫາຍ ນາງ ສີໃສ ລືເດດມູນສອນ, ສີ່ ສະຫາຍ ເພັດ ພົມພິພັກ, ຫ້າ ສະຫາຍ ວັນໄຊ ພອງສະຫວັນ, ຫົກ ສະຫາຍ ອານຸພາບ ຕຸນາລົມ, ເຈັດ ສະຫາຍ ນາງ ສຸນທອນ ໄຊຍະຈັກ, ແປດ ສະຫາຍ ນາງ ວຽງທອງ ສີພັນດອນ, ເກົ້າ ສະຫາຍ ນາງ ບຸນຄຳ ວໍລະຈິດ, 10 ສະຫາຍ ພົນໂທ ວັນທອງ ກອງມະນີ, 11 ສະຫາຍ ພົນໂທ ວົງສອນ ອິນປານພິມ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກຄັ້ງທີ 12 ໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ, ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ, ເລືອກເອົາ ຮອງປະທານຄະນະກວດກາສູນກາງພັກຫົກສະຫາຍ ປະກອບມີດັ່ງນີ້: ໜຶ່ງ ສະຫາຍ ຄຳໄຫຼ ສີປະເສີດ, ສອງ ສະຫາຍ ນາງ ປິງຄຳ ລາຊະສີມາ, ສາມ ສະຫາຍ ສຸກຄຳເພັດ ເຮືອງບຸດສີ, ສີ່ ສະຫາຍ ຄຳສຸກ ອອຍຍະວົງ, ຫ້າ ສະຫາຍ ສົມຊື່ນ ໄຊເກີຢາຈົງຕົວ, ຫົກ ສະຫາຍ ກົງໃຈ ວິລະສັກ. ອົງຄະນະພັກ ແລະ ຊາວນະຄອນຫຼວງວຽງຈັນ ໂຮມຊຸມນຸມໃຫຍ່ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 9 ມັງກອນ 2026 ທີ່ຫໍວັດທະນະທຳແຫ່ງຊາດ, ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ພ້ອມດ້ວຍຄະນະບໍລິຫານງານສູນກາງພັກສະໄໝທີ 12, ອົງຄະນະພັກ ແລະ ຊາວນະຄອນຫຼວງວຽງຈັນ. ພິທີໂຮມຊຸມນຸມໃຫຍ່ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນດ້ວຍບັນຍາກາດແຫ່ງຄວາມປີຕິຊົມຊື່ນ, ຊົມເຊີຍ ແລະ ການສະແດງສິລະປະວັນນະຄະດີຢ່າງຄຶກຄື້ນມ່ວນຊື່ນ. ໃນພິທີ ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຕາງໜ້າປະຊາຊົນລາວໃນທົ່ວປະເທດ ກ່າວສະແດງຄວາມຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງສຸດອົກສຸດໃຈ. ກອງປະຊຸມໃຫຍ່ຄັ້ງນີ້ ກໍແມ່ນເຫດການການເມືອງໜຶ່ງທີ່ສຳຄັນ ໃນຂະບວນວິວັດແຫ່ງການກຳເນີດ, ເຕີບໃຫຍ່ ແລະ ຂະຫຍາຍຕົວຂອງພັກເຮົາຕະຫຼອດໄລຍະ 70 ປີຜ່ານມາ, ທັງຍັງເປັນບາດລ້ຽວສຳຄັນແຫ່ງການກ້າວເດີນຂອງປະເທດຊາດ ແລະ ປະຊາຊົນລາວໃນໄລຍະໃໝ່. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ 11 ຂໍ້. ໂຄງການການເມືອງສະບັບນີ້ ຖືເປັນບາດກ້າວເດີນ, ເປັນພື້ນຖານໃຫ້ແກ່ການສ້າງບາດລ້ຽວທີ່ໜັກແໜ້ນ, ທັງເປັນຍຸດທະສາດ ແລະ ວິໄສທັດຂອງພັກ ໃນພາລະກິດບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ, ເຊິ່ງໄດ້ຕີລາຄາຢ່າງສັງລວມ. ການຈັດຕັ້ງປະຕິບັດໂຄງການການເມືອງສະບັບທີ 2 ກໍຄືພັກນຳພາ ເຮັດສຳເລັດພາລະກິດປົດປ່ອຍຊາດ ແລະ ສ້າງພື້ນຖານຂອງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມໃນສາມໄລຍະຄື: ໄລຍະນຳພາພາລະກິດປົດປ່ອຍຊາດ, ປົກປັກຮັກສາ, ສ້າງສາປະເທດຊາດ ແລະ ນຳພາພາລະກິດປ່ຽນແປງໃໝ່, ຍົກໃຫ້ເຫັນບັນດາບົດຮຽນ ແລະ ບັນຫາທີ່ເປັນລັກສະນະກົດເກນຂອງການປະຕິວັດລາວຫົກປະການ, ບົນຈິດໃຈເນື້ອໃນກອງປະຊຸມໃຫຍ່ທີ່ກຳນົດອອກໃນທິດທາງ. ໜ້າທີ່ຕົ້ນຕໍພວກເຮົາຕ້ອງເອົາໃຈໃສ່ເພີ່ມທະວີມານະຈິດປະຕິວັດຂອງທົ່ວພັກ, ທົ່ວປວງຊົນ, ເສີມຂະຫຍາຍກຳລັງແຮງສັງລວມພາຍໃນຊາດ ແລະ ສົມທົບກັບກຳລັງແຮງຂອງຍຸກສະໄໝ ເພື່ອສູ້ຊົນພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດກຳລັງພັດທະນາ, ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ ໃນໄລຍະແຕ່ປີ 2026 ເຖິງ 2035. ສືບຕໍ່ດຳເນີນການສ້າງ, ປັບປຸງ ແລະ ຍົກລະດັບບັນດາປະຖົມປັດໄຈຕົ້ນຕໍ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ສ້າງພື້ນຖານໃນການພັດທະນາ, ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຍຸຕິທຳ, ອົງການລັດປະຕິບັດພາລະບົດບາດ, ໜ້າທີ່ຕາມກົດໝາຍຢ່າງເຂັ້ມແຂງ, ມີປະສິດທິພາບ, ຍົກສູງຄວາມສາມາດໃນການຄຸ້ມຄອງມະຫາພາກຂອງສູນກາງ ແລະ ຄວາມເປັນເຈົ້າການຂອງທ້ອງຖິ່ນ, ການພັດທະນາເສດຖະກິດສັງຄົມມີຈຸດສຸມ, ມີຄຸນນະພາບ, ໜັກແໜ້ນຕາມທິດສີຂຽວ ແລະ ຍືນຍົງ, ເສດຖະກິດມະຫາພາກມີສະຖຽນລະພາບ, ຄວບຄຸມເງິນເຟີ້, ຫຼຸດຜ່ອນພາລະໜີ້ສິນສາທາລະນະ, ລັດວິສາຫະກິດເປັນກຳລັງແຮງຮ່ວມກັບພາກສ່ວນເສດຖະກິດອື່ນໆ ໃນພື້ນຖານເສດຖະກິດແຫ່ງຊາດ, ພັດທະນາແຫຼ່ງຊັບພະຍາກອນມະນຸດທີ່ມີຄວາມສາມາດໃຫ້ແກ່ການພັດທະນາເພີ່ມຂຶ້ນ, ຍົກສູງຄຸນນະພາບຊີວິດຂອງປະຊາຊົນ, ຍູ້ແຮງການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ການຫັນເປັນດິຈິຕອນໃນຂົງເຂດຕ່າງໆ. ການພັດທະນາມີຄວາມກົມກຽວ, ສົມດຸນ, ຫຼຸດຜ່ອນຄວາມສ່ຽງຈາກໄພທຳມະຊາດ ແລະ ຮັບມືກັບການປ່ຽນແປງຂອງດິນຟ້າອາກາດຢ່າງມີປະສິດທິຜົນ, ເຊື່ອມໂຍງ, ເຊື່ອມຈອດກັບປະເທດໃກ້ຄຽງ, ພາກພື້ນ ແລະ ສາກົນ ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳເປັນກ້າວໆ. ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຊຶ່ງປະກອບດ້ວຍກຳມະການສົມບູນຈຳນວນ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງຈຳນວນ 15 ສະຫາຍ, ຍິງສອງສະຫາຍ. ກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ. ເລຂາທິການສູນກາງພັກຈຳນວນ 11 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໃຫຍ່ໄດ້ເປັນເອກະພາບສູງເລືອກເອົາສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ໄດ້ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາ ແລະ ຮອງປະທານຄະນະກວດກາສູນກາງພັກຈຳນວນຫົກສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ປາກົດຜົນເປັນຈິງ. ພວກເຮົາຂໍສະແດງຄວາມສະໜັບສະໜູນ ແລະ ຊົມເຊີຍຢ່າງສຸດອົກສຸດໃຈ. ຈາກນັ້ນ, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ບັນດາສະຫາຍກຳມະການກົມການເມືອງສູນກາງພັກ ກໍຂຶ້ນຮັບກະຕ່າດອກໄມ້ຈາກອົງຄະນະພັກນະຄອນຫຼວງວຽງຈັນ ເພື່ອສະແດງຄວາມຊົມເຊີຍ. ທູດຈີນໄດ້ເຂົ້າຢ້ຽມຄຳນັບສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ໃນຕອນແລງຂອງວັນທີ 8 ມັງກອນ 2026 ທີ່ສຳນັກງານຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສະໄໝທີ 12 ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອມອບໂທລະເລກຊົມເຊີຍຈາກສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ເຖິງສະຫາຍ ທອງລຸນ ສີສຸລິດ ໃນໂອກາດສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວໃນກອງປະຊຸມດັ່ງກ່າວ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ສະຫາຍທູດທີ່ໄດ້ນຳເອົາໂທລະເລກດັ່ງກ່າວມາມອບໃຫ້ຢ່າງທາງການ ແລະ ຕີລາຄາສູງຕໍ່ໂທລະເລກຊົມເຊີຍຂອງສະຫາຍເລຂາທິການໃຫຍ່ ສີຈິ້ນຜິງ ຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໄດ້ແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃຫ້ທູດຈີນຊາບ ແລະ ຂອບໃຈພັກຄອມມູນິດຈີນທີ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອພັກປະຊາຊົນປະຕິວັດລາວມາໂດຍຕະຫຼອດ, ລວມທັງການກະກຽມກອງປະຊຸມໃຫຍ່ຄັ້ງທີ 12. ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຈະຍຶດໝັ້ນສະໜັບສະໜູນຢ່າງສະເໝີຕົ້ນສະເໝີປາຍຕໍ່ຫຼັກການປະເທດຈີນດຽວ, ສະໜັບສະໜູນສະຫາຍຈີນໃນການຮັກສາຜົນປະໂຫຍດທີ່ເປັນແກ່ນກາງຂອງຕົນ, ໂດຍສະເພາະບັນຫາໄຕ້ຫວັນ, ຊິນຈຽງ, ເຂດບໍລິຫານພິເສດຮົງກົງ, ປະກອບສ່ວນຢ່າງຕັ້ງໜ້າເຂົ້າຮ່ວມການຈັດຕັ້ງປະຕິບັດບັນດາຂໍ້ລິເລີ່ມທີ່ສະຫາຍຈີນສະເໜີອອກຕໍ່ປະຊາຄົມໂລກ, ຍິນດີຮ່ວມກັບສະຫາຍເລຂາທິການໃຫຍ່ ສີຈິ້ນຜິງ ເພີ່ມທະວີການນຳພາຊີ້ນຳທາງດ້ານການເມືອງ ແລະ ຍຸດທະສາດ ຕໍ່ການພົວພັນຮ່ວມມືລະຫວ່າງສອງພັກສອງລັດ ລາວ-ຈີນ ເພື່ອເສີມຂະຫຍາຍມິດຕະພາບອັນເປັນມູນເຊື້ອ, ລົງເລິກຊຸກຍູ້ຮ່ວມມືຢ່າງຮອບດ້ານ, ຊຸກຍູ້ພາລະກິດແຫ່ງການສ້າງສັງຄົມນິຍົມ ແລະ ພ້ອມກັນຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຂອງພາກພື້ນ ແລະ ໃນໂລກ. ໃນການເຂົ້າຢ້ຽມຄຳນັບ, ສະຫາຍນາງ ຟາງ ຫົງ ໄດ້ມອບໂທລະເລກຊົມເຊີຍຈາກສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃຫ້ສະຫາຍ ທອງລຸນ ສີສຸລິດ ເຊິ່ງໄດ້ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະຫາຍ ທອງລຸນ ສີສຸລິດ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງເປັນການສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ ແລະ ຜູ້ແທນກອງປະຊຸມໃຫຍ່ ແລະ ຢືນຢັນວ່າສະຖານທູດຈະສືບຕໍ່ປະສານສົມທົບ ແລະ ຮ່ວມມືກັບພາກສ່ວນກ່ຽວຂ້ອງຂອງລາວ, ເອົາໃຈໃສ່ຈັດຕັ້ງປະຕິບັດຄຳເຫັນສຳຄັນທີ່ເຫັນດີເປັນເອກະພາບກັນ ລະຫວ່າງການນຳສູງສຸດສອງພັກ, ສອງລັດ, ລາວ-ຈີນ, ຈີນ-ລາວ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຕ້ອນຮັບການເຂົ້າຢ້ຽມຄຳນັບ ແລະ ຊົມເຊີຍຂອງຜູ້ຕາງໜ້າພິເສດຂອງສູນກາງພັກຄອມມູນິດຫວຽດນາມ. ໃນຕອນແລງຂອງວັນທີ 8 ມັງກອນ 2026 ຢູ່ທີ່ສຳນັກງານສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ເລ ຮວຍຈຸງ ເລຂາທິການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ, ຜູ້ຕາງໜ້າພິເສດຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂອງສູນກາງພັກຄອມມູນິດຫວຽດນາມ ທີ່ເດີນທາງມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຢ່າງຈິງໃຈໄປຍັງສູນກາງພັກຄອມມູນິດຫວຽດນາມ ແລະ ສະຫາຍເລຂາທິການໃຫຍ່ ໂຕເລິມ ທີ່ໄດ້ແຕ່ງຕັ້ງຜູ້ຕາງໜ້າພິເສດມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຖືໂອກາດນີ້ຝາກຄວາມຂອບໃຈຢ່າງຈິງໃຈ ໂດຍຜ່ານສະຫາຍຜູ້ຕາງໜ້າພິເສດໄປຍັງສະຫາຍເລຂາທິການໃຫຍ່ ໂຕເລິມ ແລະ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ກໍຄືປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ສົ່ງສານອວຍພອນຊົມເຊີຍ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອກອງປະຊຸມໃຫຍ່ໃນຄັ້ງນີ້ ຈົນໄດ້ຮັບຜົນສຳເລັດຢ່າງຈົບງາມ. ການມາອວຍພອນ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງຄະນະ ຖືເປັນຄະນະຜູ້ແທນຕ່າງປະເທດທຳອິດ, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຖືສຳຄັນຂອງພັກຄອມມູນິດຫວຽດນາມ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ພັກ ແລະ ປະຊາຊົນລາວບັນດາເຜົ່າ, ກໍຄືຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ສະຫາຍ ທອງລຸນ ສີສຸລິດ ຍັງໄດ້ແຈ້ງໃຫ້ຊາບໂດຍສັງເຂບ ກ່ຽວກັບຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປັນເຫດການປະຫວັດສາດທາງດ້ານການເມືອງສັງຄົມອັນສຳຄັນຍິ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ຖືວ່າໄດ້ຮັບຜົນສຳເລັດຢ່າງຈົບງາມ. ໃນນັ້ນ, ບັນດາເອກະສານສຳຄັນຂອງກອງປະຊຸມໄດ້ຖືກຮັບຮອງເອົາຢ່າງມີຄວາມເປັນເອກະພາບສູງ, ໂດຍສະເພາະແມ່ນໂຄງການການເມືອງສະບັບທີ 3 ຂອງພັກ ໄດ້ດຳເນີນການປ່ອນບັດເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12. ໃນນັ້ນ, ກຳມະການສູນກາງພັກສົມບູນຈຳນວນ 73 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 15 ສະຫາຍ. ສະຫາຍ ເລ ຮວຍຈຸງ ໄດ້ຕາງໜ້າໃຫ້ສະຫາຍເລຂາທິການໃຫຍ່ ໂຕເລິມ ແລະ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສະແດງຄວາມຊົມເຊີຍສະຫາຍ ທອງລຸນ ສີສຸລິດ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວອີກໜຶ່ງສະໄໝ, ເຊິ່ງສະແດງໃຫ້ເຫັນເຖິງຄວາມໄວ້ວາງໃຈຢ່າງເລິກເຊິ່ງຂອງທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວ ຕໍ່ການປະກອບສ່ວນອັນໃຫຍ່ຫຼວງ, ສະຕິປັນຍາ ແລະ ຄວາມມຸ່ງມາດປາດຖະໜາຂອງສະຫາຍເລຂາທິການໃຫຍ່ຕະຫຼອດໄລຍະທີ່ຜ່ານມາ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນເຫດການການເມືອງທີ່ສຳຄັນ, ມີຄວາມໝາຍເລິກເຊິ່ງຕໍ່ກັບພາລະກິດສ້າງສາ ແລະ ພັດທະນາປະເທດຊາດຂອງລາວ, ກໍຄືຕໍ່ການເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ. ຜົນສຳເລັດກອງປະຊຸມໃຫຍ່ຄັ້ງນີ້ ເປັນຂີດໝາຍຂອງບາດກ້າວພັດທະນາໃໝ່ຂອງການປະຕິວັດລາວ, ຢືນຢັນກຳລັງແຮງອັນໃຫຍ່ຫຼວງຂອງກ້ອນກຳລັງມະຫາສາມັກຄີທົ່ວປວງຊົນ, ແນວທາງປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການ ແລະ ສືບທອດ ເພື່ອເປົ້າໝາຍປົກປັກຮັກສາ ແລະ ສ້າງສາພັດທະນາປະເທດລາວໃຫ້ໝັ້ນຄົງ, ເຂັ້ມແຂງ ຕາມທິດທາງສັງຄົມນິຍົມ. ໃນໂອກາດເດີນທາງມາສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ສະຫາຍ ເລ ຮວຍຈຸງ ຍັງໄດ້ພົບປະກັບສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ເພື່ອເປັນການສະແດງຄວາມຊົມເຊີຍທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ, ຖືກເລືອກເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ປຶກສາຫາລືແຜນການຮ່ວມມືໃນຕໍ່ໜ້າ. ດານຸວົງ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນ ຈະໃຫ້ບັນດາທ່ານໄປຕິດຕາມຊົມການນຳສະເໜີຂ່າວບັນເທີງ, ສ່ວນວ່າໃນອາທິດນີ້ມີຂ່າວໃດແດ່ ໄປຕິດຕາມໄດ້ຈາກທີມຂ່າວບັນເທີງມີລາຍງານ. ສະບາຍດີທ່ານຜູ້ຊົມ, ມາພົບກັບປ້ານ້ອຍຢູ່ໃນໄລຍະຂອງຂ່າວບັນເທີງ. ວັນເສົານີ້ທີມຂ່າວບັນເທີງໄດ້ຮວບຮວມເອົາຂ່າວວົງການບັນເທີງລາວມາຝາກທ່ານຜູ້ຊົມ. ຂ່າວທຳອິດນີ້ເລີ່ມຕົ້ນກັນທີ່ຂ່າວ ຂໍສະແດງຄວາມຍິນດີກັບໝາຍເລກ M8 ນາງ ວັນນະສິນ ຄະລືສີ ຄວ້າຕຳແໜ່ງນາງສາວດອກຄາຍປ່າປະຈຳປີ 2026 ໄປຄອງ. ເຊິ່ງການປະກວດໃນຄັ້ງນີ້ໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 7 ມັງກອນ 2026 ຢູ່ຫໍວັດທະນະທຳແຂວງຫົວພັນ, ໂດຍມີນ້ອງນາງສາວເຂົ້າຮ່ວມທັງໝົດ 20 ໝາຍເລກ, ເຊິ່ງມີຜູ້ຊະນະເລີດໃນແຕ່ລະອັນດັບຕໍ່ໄປນີ້. ນາງສາວດອກຄາຍປ່າປະຈຳປີ 2026 ໄດ້ແກ່ໝາຍເລກ M8 ນາງ ບັນນະສິນ ຄະລືສີ ອາຍຸ 15 ປີ, ປັດຈຸບັນຮຽນຢູ່ ມສ ພັນລາ. ຮອງອັນດັບໜຶ່ງໄດ້ແກ່ໝາຍເລກ M3 ນາງ ມີສະໜາ ວົງຄຳເປິ້ນ. ຮອງອັນດັບສອງໄດ້ແກ່ໝາຍເລກ M5 ນາງ ນ້ຳແຟກແກ້ວ ເມືອງເໜືອ. ຮອງອັນດັບສາມໄດ້ແກ່ໝາຍເລກ M4 ນາງ ມີສາ ນາມໂພໄຊ. ຮອງອັນດັບສີ່ໄດ້ແກ່ໝາຍເລກ M7 ນາງ ວິນັດ ວິໄລຄຳ. ງາມສົມຕຳແໜ່ງແທ້ໆ, ທີມຂ່າວບັນເທີງຂໍສະແດງຄວາມຍິນດີນຳອີກຄັ້ງໜຶ່ງ. ມາຕໍ່ອີກຂ່າວນີ້ ຍັງເກາະຕິດຂ່າວນາງງາມ, ຂໍສະແດງຄວາມຍິນດີກັບນາງສາວຊົນເຜົ່າມົ້ງປະຈຳປີ 2026 M13 ນາງ ຫົວ ສີທ້າວ ທີ່ໄດ້ຮັບຕຳແໜ່ງນາງສາວຊົນເຜົ່າມົ້ງລາວປະຈຳປີ 2026 ໄປຄອງ. ຮອງອັນດັບໜຶ່ງໄດ້ແກ່ໝາຍເລກ M05 ນາງ ຍົວ ປາວາງ. ຮອງອັນດັບສອງໄດ້ແກ່ໝາຍເລກ M08 ນາງ ເດ ເຊັງວື. ຮອງອັນດັບສາມໄດ້ແກ່ໝາຍເລກ M04 ນາງ ອາລີນາ ຊົວລີທໍ. ຮອງອັນດັບສີ່ໄດ້ແກ່ໝາຍເລກ M01 ນາງ ໝີທໍ. ແລະ ທີມຂ່າວບັນເທີງກໍຂໍສະແດງຄວາມຍິນດີນຳອີກຄັ້ງໜຶ່ງ. ມີຂ່າວອັບເດດຈະມາອັບເດດໃຫ້ໄດ້ຕິດຕາມນຳກັນຕື່ມອີກ. ມາຕໍ່ທີ່ຂ່າວນີ້ ງາມສົມຕຳແໜ່ງ, ຂໍສະແດງຄວາມຍິນດີກັບນ້ອງ ອາເມຊອນ ຟອງສະຫວັນ ສາວງາມໝາຍເລກ 18 ຕົວແທນຈາກບ້ານເມືອງພຽງ ເປັນຜູ້ທີ່ສາມາດຄວ້າຕຳແໜ່ງນາງສາວທິດາກອງເຂົ້າໃຫຍ່ປະຈຳປີ 2026 ຢູ່ເມືອງພຽງ ແຂວງໄຊຍະບູລີໄປຄອງ. ຖືວ່າງາມສົມຕຳແໜ່ງອີ່ຫຼີ. ທີມຂ່າວບັນເທີງກໍຂໍສະແດງຄວາມຍິນດີນຳອີກຄັ້ງໜຶ່ງ. ມາປິດທ້າຍກັບຂ່າວນີ້, ທີມຂ່າວບັນເທີງມີຜົນງານເພງມ່ວນໆມາຝາກທ່ານຜູ້ຊົມ ກັບຜົນງານເພງມາແຮງຂອງບຸນເກີດ ໜູຮ່ວງ ຮ່ວມຮ້ອງກັບນາລິນ ອິນສອນ ກັບຜົນງານເພງຮ້ອງອ້າຍ ເຊິ່ງປ່ອຍອອກມາບໍ່ດົນກໍມີຍອດວິວ 3 ລ້ານວິວໄປແລ້ວ. ຫຼັງຈາກຜົນງານເພງນີ້ອອກມາກໍມີກະແສທາງຕິກຕັອກ ແລະ ຖືກໃຈແຟນເພງທັງບ້ານເຮົາ ແລະ ທາງຝັ່ງໄທ ເຊິ່ງຫຼາຍຄົນກໍບອກວ່າຍອດວິວຂອງເພງນີ້ເຄິ່ງໜຶ່ງມາຈາກແຟນເພງທາງຝັ່ງໄທ. ຖືວ່າເປັນຜົນງານເພງມາແຮງແທ້ໆ. ເນື້ອຫາຂອງຜົນງານເພງນີ້ມີທຳນອງໂຈະໆຍ້ອນໆ ຮ້ອງຫຍອກກັນໄປມາ ວ່າໝາປ້ານ້ອຍໃຈທ່ານໄປຮັບ. ຝາກພີ່ນ້ອງຊາວລາວສະໜັບສະໜູນຜົນງານເພງລາວທີ່ມີຄຸນນະພາບອີກຜົນງານເພງໜຶ່ງ. ທ່ານສາມາດຮັບຊົມຜົນງານເພງນີ້ໄດ້ທາງຊ່ອງຢູທູບຂອງບຸນເກີດ ໜູຮ່ວງ. ທັງໝົດນັ້ນກໍແມ່ນຂ່າວບັນເທີງສຳລັບວັນເສົານີ້. ພົບກັນໄດ້ໃໝ່ໃນວັນເສົາໜ້າ. ສະບາຍດີ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ໃຫ້ລູກມີດີໄດ້ອີກຫຼາຍ. ລູກຢາກເປັນນັກສຳຫຼວດ. ໂອ້ ລູກຢາກເປັນນັກຄິດ ເປັນຮີໂຣ ຊ່ວຍເຫຼືອຄົນອື່ນ. ໃໝ່ ດູເມັກດູໂກຣ ມາພ້ອມສານອາຫານດີໆອີກຫຼາຍຢ່າງ ໃຫ້ລູກມີດີໄດ້ອີກຫຼາຍ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ທີ່ເຮັດວຽກຢູ່ວິສາຫະກິດ ແລະ ຜູ້ປະກັນຕົນໃນລະບົບສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ການເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ອົງການປະກັນສັງຄົມແຫ່ງຊາດສະໜອງໃຫ້ໂດຍບໍ່ເສຍຄ່າທຳນຽມໃດໆ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ, ມຸ່ງໝັ້ນຮັບໃຊ້ຜູ້ປະກັນຕົນດ້ວຍຄວາມຮັບຜິດຊອບ, ດ້ວຍອຸດົມການດຽວກັນຄື ເຮັດໃຫ້ທ່ານອຸ່ນໃຈເມື່ອໃຊ້ປະກັນສັງຄົມ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ອົງການປະກັນສັງຄົມແຫ່ງຊາດ, ບ້ານທົ່ງສ້າງນາງ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ໂທ 021 241 280 ເຖິງ 81, ສາຍດ່ວນ 1508 ຫຼື ຫ້ອງການປະກັນສັງຄົມທຸກແຂວງທົ່ວປະເທດ, ເຟສບຸກ ປະກັນສັງຄົມແຫ່ງຊາດ. ປະກັນສັງຄົມ, ສະສົມທຶນ, ຄືນຄວາມສຸກ, ຊີວິດໝັ້ນຄົງ. ຄັນມີເນັດໄຟເບີແຮງໆມາໃຊ້ຄືຊິດີເນາະ. ລາວໂທລະຄົມ FTTH ຍິນດີຕິດຕັ້ງໃຫ້ເຈົ້າ. ຕິດຕັ້ງໄວ ພາຍໃນ 24 ຊົ່ວໂມງ. ບູ້ ໄວທັນໃຈ. ລາວໂທລະຄົມ FTTH ຍິນດີແກ້ໄຂໃຫ້ເຈົ້າ. ແກ້ໄຂໄວ ພາຍໃນ 24 ຊົ່ວໂມງ. ແກ້ໄຂແລ້ວລະເດີ, ນຳໃຊ້ອິນເຕີເນັດຕໍ່ໄດ້ເລີຍເຈົ້າ. ຍັງບໍ່ທັນໄດ້ຂອບໃຈຊ້ຳ, ໄວພິລຶກ, ເງິນກໍຍັງບໍ່ທັນໄດ້ຈ່າຍຊ້ຳ. FTTH ລາວໂທລະຄົມ ຕິດຕັ້ງງ່າຍ, ຕິດຕໍ່ໄວ, ແກ້ບັນຫາຈົບພາຍໃນ 24 ຊົ່ວໂມງ. Contact Center 131. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ, ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກວິວມາ ສິງກະໂປ. ມາເລເຊຍເພີ່ມທະວີການປັບໃໝຕໍ່ຜູ້ທີ່ລະເມີດການຖິ້ມຂີ້ເຫຍື້ອຊະຊາຍ. ເມື່ອບໍ່ດົນມານີ້, ອຳນາດການປົກຄອງລັດໂຢໂຢປະ ມາເລເຊຍ ອອກແຈ້ງເຕືອນວ່າ ຜູ້ທີ່ລະເມີດຕໍ່ການຖິ້ມຂີ້ເຫຍື້ອຢູ່ຕາມສະຖານທີ່ທີ່ສາທາລະນະ ຈະຕ້ອງປະເຊີນໜ້າກັບການລົງໂທດທີ່ເຄັ່ງຄັດກວ່າເກົ່າ, ນັບທັງຄົນຕ່າງປະເທດ. ໂດຍອີງຕາມບໍລິສັດການຄຸ້ມຄອງທາດເສດເຫຼືອ ແລະ ອະນາໄມສາທາລະນະມາເລເຊຍໃຫ້ຮູ້ວ່າ ນັບແຕ່ຕົ້ນປີ 2026 ນີ້ເປັນຕົ້ນໄປ, ທຸກຄົນທີ່ຖິ້ມຂີ້ເຫຍື້ອຊະຊາຍ ອາດຖືກປັບໃໝເປັນເງິນ 2,000 ລິງກິດ ຫຼື ປະມານ 12 ລ້ານກີບ ແລະ ຕ້ອງອອກແຮງງານເພື່ອສ່ວນລວມຢ່າງໜ້ອຍ 12 ຊົ່ວໂມງ ໃນເວລາບໍ່ເກີນ 6 ເດືອນ. ໃນກໍລະນີບໍ່ປະຕິບັດຕາມຄຳສັ່ງດັ່ງກ່າວ, ການລົງໂທດອາດເພີ່ມຂຶ້ນສູງເຖິງ 10,000 ລິງກິດ. ຄົນຕ່າງປະເທດກໍບໍ່ໄດ້ຮັບການຍົກເວັ້ນ ແລະ ຕ້ອງເຂົ້າຮັບການຕັດສິນຈາກສານຖືກຕ້ອງຕາມກົດໝາຍ, ນັບທັງເວລາທີ່ໄດ້ເດີນທາງອອກຈາກມາເລເຊຍ. ຫຼາຍທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມ ພັດທະນາການທ່ອງທ່ຽວສີຂຽວ ຕິດພັນກັບການກະເສດ. ປັດຈຸບັນຢູ່ຫຼາຍເຂດຊົນນະບົດຂອງສາທາລະນະລັດສັງຄົມນິຍົມຫວຽດນາມ, ການເຮັດກະສິກຳສີຂຽວກຳລັງເປັນກຸນແຈສຳຄັນ ເປີດທິດທາງຂະຫຍາຍການທ່ອງທ່ຽວແບບໝັ້ນຄົງໃໝ່ ຈາກບັນດາຜະລິດຕະພັນການກະເສດ ໂອຄອຟ ໄປຈົນເຖິງຮູບແບບການທ່ອງທ່ຽວຊຸມຊົນ ຕິດພັນກັບວິຖີຊີວິດການເປັນຢູ່ຂອງປະຊາຊົນ ແລະ ການກະເສດ. ບໍ່ພຽງແຕ່ສ້າງລາຍຮັບເທົ່ານັ້ນ, ແຕ່ຍັງເປັນການອະນຸລັກສີສັນວັດທະນະທຳຕື່ມອີກ. ຕົວຢ່າງຢູ່ແຂວງລາຍເຈົ້າ, ທ້ອງຖິ່ນນີ້ໄດ້ມີການຂຸດຄົ້ນທ່າແຮງບົ່ມຊ້ອນທີ່ມີຢູ່ແລ້ວໃຫ້ກາຍເປັນທ່າແຮງຂະຫຍາຍຕົວສີຂຽວ ແລະ ໝັ້ນຄົງ ດ້ວຍຄວາມສວຍສົດງົດງາມຂອງທຳມະຊາດ. ອ່າວປາໂຄມ, ຕາແສງຝາໝູ, ແຂວງລາຍເຈົ້າ ເຄີຍໄດ້ຮັບການຂະໜານນາມວ່າເປັນອ່າວຮາລອງຂະໜາດນ້ອຍ ຢູ່ກາງເຂດຕາເວັນຕົກສຽງເໜືອ, ເຊິ່ງປັດຈຸບັນບັນດາໝູ່ບ້ານຢູ່ເຂດນີ້ກຳລັງກາຍເປັນແຫຼ່ງດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ. ນອກນັ້ນ, ວັດທະນະທຳດ້ານອາຫານຢູ່ເຂດນີ້ກໍອຸດົມສົມບູນ, ມີນັກທ່ອງທ່ຽວຫຼາຍຄົນກ່າວວ່າ, ຂ້າພະເຈົ້າຮູ້ສຶກປະທັບໃຈເມື່ອໄດ້ຂີ່ເຮືອທ່ອງທ່ຽວເທິງອ່າວນີ້, ໄດ້ເຫັນທັດສະນີຍະພາບ ພູຜາ, ປ່າໄມ້ທີ່ຂຽວສົດງົດງາມ, ພ້ອມທັງໄດ້ປ່ອຍຕົນເອງເຂົ້າໄປກັບທຳມະຊາດ. ພວກຂ້າພະເຈົ້າເຫັນວ່າຢູ່ທີ່ນີ້ມີຄວາມປະທັບໃຈຫຼາຍຢ່າງ ແລະ ຫວັງວ່າຈະມີໂອກາດກັບຄືນມາອີກ. ທ່ານ ເຈິນ ເມັງຮຸງ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງລາຍເຈົ້າກ່າວວ່າ, ປັດຈຸບັນແຂວງກຳລັງສຸມໃສ່ການພັດທະນາການທ່ອງທ່ຽວໄລຍະປີ 2026 ຫາ 2030 ແລະ ທິດທາງກ້າວສູ່ປີ 2035. ໃນນັ້ນສືບຕໍ່ບັນດາວຽກງານການອະນຸລັກ ແລະ ຜັນຂະຫຍາຍສີສັນວັດທະນະທຳຊົນເຜົ່າ ຕິດພັນກັບການພັດທະນາການທ່ອງທ່ຽວຊຸມຊົນ ພິເສດແມ່ນສູ້ຊົນຮອດປີ 2030 ແມ່ນຈະກໍ່ສ້າງແຂວງຫຼາຍເຈົ້າໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ປອດໄພ, ດຶງດູດນັກທ່ອງທ່ຽວແບບມີເອກະລັກສະເພາະ, ເປັນມິດກັບສິ່ງແວດລ້ອມຕື່ມອີກ. ລາຊະອານາຈັກໄທເພີ່ມທະວີການດຶງດູດນັກທ່ອງທ່ຽວສາກົນ. ຂະແໜງການທ່ອງທ່ຽວຂອງລາຊະອານາຈັກໄທເປີດເຜີຍ ຈະບັນລຸເປົ້າໝາຍຄັ້ງໃຫຍ່ໃນເທດສະການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ 2026 ພາຍຫຼັງທີ່ໄດ້ຕ້ອນຮັບນັກທ່ອງທ່ຽວສາກົນບັນລຸຫຼາຍກວ່າ 20 ລ້ານເທື່ອຄົນ ແລະ ນັກທ່ອງທ່ຽວພາຍໃນປະເທດຫຼາຍກວ່າ 10 ລ້ານເທື່ອຄົນ. ໃນປີ 2026 ລາຊະອານາຈັກໄທໄດ້ວາງເປົ້າໝາຍການດຶງດູດນັກທ່ອງທ່ຽວສາກົນໃຫ້ບັນລຸເຖິງ 36.7 ລ້ານເທື່ອຄົນ ເພື່ອສ້າງລາຍຮັບລວມຈາກການທ່ອງທ່ຽວ ຄາດວ່າຈະບັນລຸຫຼາຍກວ່າ 2,800 ຕື້ບາດ. ໃນປັດຈຸບັນ ລາຊະອານາຈັກໄທກຳລັງສຸມໃສ່ການໂຄສະນາການທ່ອງທ່ຽວດ້ານຄວາມສັດທາເຫຼື້ອມໃສ, ການພັກຜ່ອນຟື້ນຟູສຸຂະພາບ, ອາຫານການກິນ ແລະ ອື່ນໆຕື່ມອີກ. ມາປິດທ້າຍທີ່ຂ່າວດີ, ນັກເຕະບານເຍົາວະຊົນລາວກຽມພ້ອມໄວ້. ສະຫະພັນບານເຕະແຫ່ງຊາດລາວຈະເປີດການຄັດເລືອກນັກກິລາທົ່ວປະເທດເຂົ້າສູນຈຳປີຈຳປາ ປະຈຳປີ 2026 ເຊິ່ງສະຫະພັນບານເຕະແຫ່ງຊາດລາວໄດ້ປະກາດເຖິງພໍ່ແມ່ຜູ້ປົກຄອງ ແລະ ນັກກິລາເຕະບານເຍົາວະຊົນທົ່ວປະເທດໃຫ້ຊາບວ່າ ໃນມໍ່ໆນີ້ ສະຫະພັນບານເຕະແຫ່ງຊາດຈະເປີດຄັດເລືອກນັກກິລາທີ່ມີພອນສະຫວັນ, ຫ້າວຫັນໃນການຝຶກຊ້ອມ ແລະ ມີລະບຽບວິໄນ ເພື່ອໄດ້ສິດເຂົ້າເປັນນັກກິລາປະຈຳສູນຈຳປີຈຳປາ 2026. ເງື່ອນໄຂນັກກິລາທີ່ສະໝັກຄັດເລືອກຕ້ອງເກີດລະຫວ່າງປີ ຄ.ສ. 2010 ຫາ 2011. ໄລຍະການຄັດເລືອກຢູ່ນະຄອນຫຼວງວຽງຈັນ ວັນທີ 23 ຫາວັນທີ 25 ມັງກອນ 2026, ຢູ່ແຂວງຈຳປາສັກ ວັນທີ 28 ຫາ 31 ມັງກອນ 2026, ແຂວງສາລະວັນ ວັນທີ 1 ຫາວັນທີ 4 ກຸມພາ 2026, ແຂວງຄຳມ່ວນ ວັນທີ 5 ຫາວັນທີ 8 ກຸມພາ 2026 ແລະ ແຂວງຫຼວງນ້ຳທາ ວັນທີ 12 ຫາວັນທີ 16 ກຸມພາ 2026. ພາຍຫຼັງສຳເລັດການຄັດເລືອກ ຈະເລີ່ມຝຶກແອບພ້ອມກັນ ເລີ່ມວັນທີ 1 ມີນາ 2026 ເປັນຕົ້ນໄປ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດນີ້ ໂຄສົກທັງສອງ ພ້ອມກັບລ່າມພາສາມື ແລະ ທີມຂ່າວພາກຄ່ຳ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.